ແຂວງບໍ່ແກ້ວໄດ້ເປີດກອງປະຊຸມຮັບຟັງການເຜີຍແຜ່ ແລະ ການແກ້ໄຂສະພາບເຫດການທີ່ເກີດຂຶ້ນຢູ່ພູຜາມົນ ເມືອງປາກທາ ແຂວງບໍ່ແກ້ວ ໃນວັນທີ 4 ເດືອນມິຖຸນານີ້ ໂດຍພາຍໃຕ້ການເປັນປະທານຂອງສະຫາຍປະລິນຍາເອກ ທອງຈັນ ມະນີໄຊ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງບໍ່ແກ້ວ, ມີບັນດາອົງການພາຍໃນແຂວງ, ເມືອງ, ພະນັກງານອາວຸໂສບຳນານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງການຜ່ານບົດລາຍງານ ແຈ້ງສະພາບການ ແລະ ການແກ້ໄຂເຫດການທີ່ເກີດຂຶ້ນຢູ່ພູຜາມົນ ເມືອງປາກທາ ແຂວງບໍ່ແກ້ວ ແລະ ທິດທາງແຜນການແກ້ໄຂໃນຕໍ່ໜ້າ, ເນື້ອໃນຂ່າວວິເຄາະ ແລະ ການມີສະຕິໃນການເສບຂ່າວ, ຜ່ານເນື້ອໃນເອກະສານວ່າດ້ວຍການເພີ່ມທະວີຄວາມສາມັກຄີ ແລະ ຄວາມສະເໝີພາບຂອງປະຊາຊົນບັນດາເຜົ່າ. ຈາກນັ້ນ, ແຕ່ລະພາກສ່ວນໄດ້ມີຄຳເຫັນແລກປ່ຽນກ່ຽວກັບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງໃນຂອບເຂດທີ່ຕົນຮັບຜິດຊອບ. ໂອກາດນີ້, ສະຫາຍປະລິນຍາເອກ ທອງຈັນ ມະນີໄຊ ປະທານກອງປະຊຸມ ໄດ້ຊີ້ນຳຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນສືບຕໍ່ລົງພື້ນຖານກໍ່ສ້າງຮາກຖານການເມືອງ, ໂດຍສະເພາະແມ່ນການເຕົ້າໂຮມຄວາມສາມັກຄີ ແລະ ສ້າງຄວາມເຂັ້ມແຂງໃຫ້ແກ່ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າໃຫ້ແໜ້ນແຟ້ນ ເພື່ອຮັບປະກັນໃຫ້ແກ່ການນຳພາການເມືອງແນວຄິດຂອງປະຊາຊົນໃຫ້ຮັບຮູ້ ແລະ ເຂົ້າໃຈເລິກເຊິ່ງຕໍ່ກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຕິດພັນກັບການເພີ່ມທະວີສະຕິລະວັງຕົວຕໍ່ກົນອຸບາຍຂອງກຸ່ມຄົນບໍ່ດີທີ່ຫວັງແຊກແຊງມ້າງເພທຳລາຍ, ສ້າງຄວາມແຕກແຍກຄວາມສາມັກຄີບັນດາເຜົ່າ, ດ້ວຍການຈັດຕັ້ງໂຄສະນາເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດໃຫ້ເລິກເຊິ່ງ, ສືບຕໍ່ນຳພາຊີ້ນຳອຳນາດການປົກຄອງບ້ານ, ກອງຫຼອນປ້ອງກັນຄວາມສະຫງົບບ້ານ ກໍຄືປະຊາຊົນ ໃຫ້ເຂົ້າໃຈ ແລະ ຮັບຮູ້ຢ່າງເລິກເຊິ່ງຕໍ່ກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງບ້ານ ແມ່ນສິດ ແລະ ໜ້າທີ່ຂອງໝົດທຸກຄົນ ທີ່ຈະຕ້ອງໄດ້ຕິດຕາມ, ກວດກາ, ເກັບກຳສະພາບຮອບດ້ານ, ສະກັດກັ້ນປາກົດການຫຍໍ້ທໍ້ດ້ານຕ່າງໆໃຫ້ໝົດໄປ.